ຖຽງເທພື້ນໃຫ້ມັນແລ້ວມື້ນີ້ເນາະ. ໂອ້ ລຸຍອີ່ຫຼີນີ້ ເພິ່ນເລັ່ງໃຫ້ອີ່ຫຼີ. ໂອ້ ເພິ່ນຊິສາບອີກ ເພິ່ນຊິໂບກຜະໜັງມັນກັນພີ່ນ້ອງເນາະ. ບາງເທື່ອບາງທີອາດຊິແລ້ວກ່ອນວັນທີ 2 ກໍໄດ້ເດ້ນີ້ນ້ອຍເນາະ. ຖ້າວ່າຟືນໄຟ ນ້ຳໄຫຼໄຟສະຫວ່າງປົກກະຕິນີ້ ຫ້ວຍ ແປັບດຽວດອກ ທາງທີມງານຊ່າງເພິ່ນເຮັດນີ້. ທາງບົນຍິງ ທາງລ່າງປະສົມພີ່ນ້ອງເນາະ. ງານດ່ວນອີ່ຫຼີ. ອໍ ມາອີກແລ້ວພີ່ນ້ອງເນາະ. ຮອບນີ້ ໂອ້ຍ ໂອ້ ເກືອບຢຽບເຄື່ອງມືແລ້ວ. ໂອ້ ມາແລ້ວ ເອົາ ໄວລຸ້ນ ທ່ານີ້ໄວລຸ້ນ. ລົດໄດ້ຈັກລົດແລ້ວນ້ອງ? ໄດ້ຈັກລົດລະ? ໄດ້ສອງລົດລະ. ເອົາອີກຈັກລົດມື້ນີ້? ໂອ້ ເອົາອີກຮອບນີ້ພໍເນາະ. ໂອເຄພີ່ນ້ອງເນາະ ນ້ອງເພິ່ນຂົນດິນ. ອໍ ເກືອບຢຽບລູກພີ່. ໂອ້ເນາະ ສາຍຈວດເນາະ ເວົ້າກັບສາຍຈວດບໍ່ໄດ້ໃດ. ມັນບໍ່ໄດ້ສໍ້ໄດ້ສາຍຈວດນີ້ເນາະ. ໂອ້ ໂຫດຮ້າຍເລີຍນີ້. ຂ້ອຍຕື່ນເບິດຜູ້ໃຫຍ່. ອັນນັ້ນເຈົ້າເອົາມາຢູ່ບໍ່? ເຫັນເຈົ້າສັກນັ້ນເດ້. ເອົາບໍ່? ໂຫແບັງ ບໍ່ນະ ຕົວນ້ອຍ ຕົວນ້ອຍກໍຢູ່ຫັ້ນ. ຖືພົກພາງ່າຍ ເນາະ. ເອົາ ມາອັບເດດບ້ານຊ່ອງເຮືອນຊານຂອງສາວພອນອີກຮອບຄ່ຳພີ່ນ້ອງເນາະ. ເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລ້ວກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍອີກຄືເກົ່າພີ່ນ້ອງເນາະ. ແລະ ຄ່ອຍຄ່ຳລົງແລງອີກມື້ໜຶ່ງພີ່ນ້ອງເນາະ ເປັນຄືນທີສອງແລ້ວນີ້ເນາະ ຢູ່ທີ່ລ່ອງແຈ້ງ ພ້ອມທັງທີມງານທັງຫົກຄົນພີ່ນ້ອງເນາະ. ອໍ ເນາະ ຈັ່ງນັ້ນກ່ອນຈະຍ່າງເຂົ້າໄປ ຈັກຂ້ອຍໄປຖືກຫຍັງ ຂ້ອຍຄືຄັນນີ້ບໍ່ ຈັກຖືກຫຍັງຄັນນີ້. ຮະ ບໍ່ແລ້ວກະພາວເວີແບັງນີ້ສາກໄດ້ສາກ ພີ່ນ້ອງເນາະ. ສະບາຍດີ ສະບາຍດີຈ້າ. ໄປພີ່ນ້ອງເນາະ ພາໄປເບິ່ງທາງທີມງານສາຍຊິງເພິ່ນເອົາດິນລົງເນາະ. ໂອ້ ຈວດຂະໜາດເລີຍ ອັນທີມງານເພິ່ນນີ້ກໍໄດ້. ອັນນີ້ເປັນລົດສຸດທ້າຍເພິ່ນວ່າເນາະ. ໄດ້ຈັກລົດແລ້ວອ້າຍມື້ນີ້? ລົດທີສອງນີ້ເນາະ. ສອງລົດນີ້ເນາະ. ດິນປະສົມຫີນພ້ອມເນາະ. ຄັກອີ່ຫຼີນີ້ ເຫັນໄວລຸ້ນບ້ານເພິ່ນພີ່ນ້ອງເນາະ ຊ່ອຍເຫຼືອກັນຄັກຂະໜາດເນາະ. ພີ່ນ້ອງເນາະ ພຸ້ນທາງນັ້ນກໍໄດ້ ກຳລັງພາກັນຂຸດຫ້ອງນ້ຳເນາະ ທາງທີມງານເຈ້ນ້ອມເພິ່ນຢູ່ທາງນີ້ພີ່ນ້ອງເນາະ. ນີ້ທາງໃນກໍໄດ້ ພ້ອມຊິເທແລ້ວພີ່ນ້ອງ ລໍຖ້າແຕ່ນ້ຳໄດ້ບັດນີ້ໄດ້ເນາະ. ນີ້ທາງນີ້ ທາງນີ້ກຳລັງມາ ນ້ຳເພິ່ນໄດ້ມາແລ້ວພີ່ນ້ອງເນາະ. ອໍ ໂອ້ ທາງບ່າວຕຽງເພິ່ນໄປຊື້ທໍ່ມາເນາະ. ເພິ່ນມາປູນໄວ້ທາງນີ້ເນາະ ທາງຊ່າງເຮົາ. ໂດຍ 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 ເຈົ້າ ຂອບໃຈ ຂອບໃຈ. ເອົາ ເອົາ ເອົາເນາະ ກອງທັບຕ້ອງເດີນດ້ວຍທ້ອງເນາະ. ທາງຊ່າງເພິ່ນມາປູນໄວ້ກ່ອນ. ເອົາມາແຕ່ພູພຸ້ນເດ້ພີ່ນ້ອງເນາະ ນ້ຳເຢັນສະອາດຄັກແທ້ໆເດ້. ກໍໄດ້ໃສ່ ຖ້າວ່າບໍ່ໃຊ້ນ້ຳພູນີ້ບໍ່ມີເດ້ພີ່ນ້ອງເນາະ ນ້ຳປະປາເພິ່ນບໍ່ໄດ້ມີ ແຕ່ນ້ຳ ໃຊ້ນ້ຳພູ. ທາງນີ້ກໍຂຸດຫ້ອງນ້ຳ. ຮ້ອນອົບເອົ້າອີ່ຫຼີມື້ນີ້. ປ່າເຂົ້າໂພດເພິ່ນເປັນໃດເນາະ ສະອາດສະອ້າງ ຫຍ້າແທບຊິບໍ່ມີເລີຍເນາະ. ມີຊາກປະຄັງພະເກົ່າ ຫຼືວ່າ ສິ່ງປູກສ້າງເກົ່າຢູ່ນີ້ເນາະ ເພິ່ນທຸບຖິ້ມວ່າຊັ້ນຊະເນາະ. ເອົາເນາະ ພັກເຊົາເນາະ ພີ້ທາງນີ້ກໍໄດ້. ໂທ້ ອຶບ ຕົກຄັກໆ ພີ່ນ້ອງເນາະ ຝົນມື້ແລງ. ໂອ້ ໄດ້ຫຍັງມານະ ບ່າວຍາວເພິ່ນ ໂດຍ ບໍ່ພໍເນາະ. ເອົາ ທາງຊ່າງເພິ່ນກຳລັງຂຶ້ນຫຼັງຄາ ໂດຍ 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 ພຸ້ນແຫຼະພີ່ນ້ອງເນາະ ທາງຊ່າງເພິ່ນກໍລໍຖ້າຢູ່. ປູເບິດແລ້ວ. ພີ່ນ້ອງເນາະ ອັບເດດຫຼັງໂຄງຫຼັງຄາກະແລ້ວເຄິ່ງໜຶ່ງເລີຍນະພີ່ນ້ອງເນາະ ກໍເລີຍເຄິ່ງແລ້ວເດ້ເນາະ. ອໍ ໂທ້ ເອົາໄກບໍ່ອ້າຍ ດິນນີ້? ດິນນີ້ໄປຊື້ເພິ່ນບໍ່ ຫຼືວ່າໄປຕັກເອົາເລີຍນີ້? ຕັກເອົາເລີຍ. ໂດຍເນາະ. ໄກບໍ່ໄປເອົານີ້? ໂອ້ ໂດຍ ໂດຍເນາະ. ຄັກອີ່ຫຼີນີ້ເນາະ. ມື້ນີ້ເພິ່ນຄາດວ່າຊິເທພື້ນຫ້ອງນອນເພິ່ນກ່ອນເນາະ. ທາງອ້າຍຊ່າງເພິ່ນຍັງພາກັນກິນເຂົ້າຢູ່. ເອົາເນາະ ຕ້ອງເຕີມພະລັງຊະກ່ອນ. ເນາະ ຄ່ອຍຄ່ຳລົງແລງກໍຄືຟ້າຝົນຊິມາແຫຼະພີ່ນ້ອງເນາະ. ທາງຊ່າງເພິ່ນກໍໄດ້ພາກັນມຸງຫຼັງຄາຮຽບຮ້ອຍເນາະ ບາດນີ້ເນາະ. ແຕ່ວ່າໄຟຟ້າຍັງດັບຢູ່ພີ່ນ້ອງເນາະ. ມື້ອື່ນເປັນມື້ວັນຈັນເດ້ນີ້ນ້ອຍເນາະ. ໄຟຟ້າມາເບິດມື້ມື້ອື່ນນີ້ເນາະ. ໂອ້ ມື້ອື່ນນີ້ທາງຊ່າງເພິ່ນກໍເຕັມທີ່ອີກພີ່ນ້ອງເນາະ. ແຕ່ບັດວ່າແລ້ວແລ້ວຫຼັງຄາກໍໄດ້ນະ. ນີ້ເດ້ ເບິ່ງທາງອ້າຍເພິ່ນຊິໄຖພື້ນບາດນີ້ເນາະ. ໂອ້ ນ້ຳນີ້ມາຈາກພູແບບທຳມະຊາດເລີຍນີ້ເນາະ. ແມ່ນ ກະວ່າແລ້ວເນາະ ຫ້ອງນີ້ມື້ນີ້ອ້າຍ. ແລ້ວ ໃຫ້ມັນແລ້ວນະ ເທພື້ນ. ທ່ຽງ ເທພື້ນໃຫ້ມັນແລ້ວມື້ນີ້ເນາະ. ແມ່ນ ໂອ້ ລຸຍອີ່ຫຼີນີ້ ເພິ່ນເລັ່ງໃຫ້ອີ່ຫຼີ. ໂອ້ ເພິ່ນຊິສາບອີກ ເພິ່ນຊິໂບກຜະໜັງມັນພີ່ນ້ອງເນາະ. ເພິ່ນຊິເລັ່ງໃຫ້ທັນວັນທີ 1 ທີ 2 ນະນີ້ນະເນາະ. ເອົາ ລຸ້ນເບິ່ງນຳກັນພີ່ນ້ອງເນາະ. ບາງເທື່ອບາງທີອາດຊິແລ້ວກ່ອນວັນທີ 2 ກໍໄດ້ເດ້ນີ້ນ້ອຍເນາະ. ຖ້າວ່າຟືນໄຟ ນ້ຳໄຫຼ ໄຟສະຫວ່າງປົກກະຕິນີ້ ຫ້ວຍ ແປັບດຽວດອກ ທາງທີມງານຊ່າງເພິ່ນເຮັດນີ້. ທີມງານອ້າຍເພິ່ນມາຈາກບ້ານລ່ອງແຈ້ງບໍ່? ໂດຍ ໂດຍ. ເອົາ ກິນເຂົ້າກິນນ້ຳຮຽບຮ້ອຍ ເຕີມພະລັງຮຽບຮ້ອຍ ກໍພາກັນໃສ່ນີ້ໄດ້ແລ້ວບາດນີ້ເນາະ. ທາງນີ້ເພິ່ນກຳລັງພາກັນຂຸດຫ້ອງນ້ຳເນາະ. ໂອ້ ຊິພໍ້ຫຍັງຢູ່ເດ້ ຢູ່ລຸ່ມນີ້ເນາະ. ເປັນຫີນດານນີ້ພີ່ນ້ອງເນາະ. ຂຸດຂຶ້ນມາຍັງເປັນດິນດານຢູ່ຫັ້ນນະ ເປັນດິນດານເນາະ. ທາງໜ້າເປັນດິນດຳຢູ່ ແຕ່ວ່າທາງພື້ນລົງໄປເປັນດິນດານເນາະ ເປັນດິນແບບກອບໆຫັ້ນນະ ຄຸຍໆ ແຂງໆ. ພິດສະຫວົງອີ່ຫຼີພູລຸງພີ່ນ້ອງເນາະ. ແນມໄປບໍ່ໄດ້ນີ້ແບບຕ້ອງຈ້ອງມອງໃຫ້ຄັກໆຫັ້ນນະ. ໄດ້ ອ້າຍເບິ່ງຢູ່ໄດ້ແລ້ວບໍ່? ເນາະ. ອັນນີ້ເປັນຫ້ອງນອນຂອງນ້ອງເພິ່ນເດີພີ່ນ້ອງເດີ. ແລ້ວປະຕູທາງບ້ານເພິ່ນນີ້ຊິເປັນປະຕູ ເປັນບານດຽວເນາະ ເປັນໃບດຽວແມ່ນບໍ່? ໃບດຽວໃຫຍ່ໆເດ້ແມ່ນບໍ່? ແມ່ນ. ນີ້ເດ້ ເປັນໃບໃຫຍ່ໆ ເປັນປ່ອງດຽວໃຫຍ່ໆເດ້ເນາະ. ທາງບ້ານທາງລຸ່ມເປັນແບບ ເປັນສອງໃບ. ແມ່ນ. ສອງປ່ອງ ສາມປ່ອງ. ສອງປ່ອງ ສາມປ່ອງປິດເຂົ້າກັນ ມີປິດ ເປີດບານດຽວເລີຍເນາະ. ອ່ະ ລໍຖ້າອ້າຍເພິ່ນກ່ອນພີ່ນ້ອງເນາະ. ໂອ້ ຫ້ອງນີ້ກໍຊິເອົາໃຫ້ແລ້ວເລີຍບໍ່ນີ້? ໂອ້ ຈັກໂມງຊິແລ້ວອ້າຍນີ້? ປະມານ ໂອ້ ປະມານທຸ່ມໜຶ່ງ. ຖ້າວ່າມີນ້ຳແຕ່ເວັນນະ ຊິແລ້ວແລ້ວປານນີ້ນາຍເນາະ. ເອົາ ທາງບ່າວຕຽງເພິ່ນກະເລັ່ງຫາມາໃຫ້ເລີຍພີ່ນ້ອງເນາະ. ກໍເພິ່ນຄິດວ່າເພິ່ນຊິເອົາແຕ່ຫ້ອງນັ້ນແລ້ວພີ່ນ້ອງເນາະ. ອັນນີ້ເພິ່ນແບບສຸດຍອດອີ່ຫຼີນີ້. ເພິ່ນຊິເອົາໃຫ້ແລ້ວສອງຫ້ອງເລີຍ. ທາງທີມງານເຈ້ນ້ອມເພິ່ນກະພາກັນເຮັດຫ້ອງຄົວກັບຫ້ອງນ້ຳເນາະ. ຝົນຊິຕົກແລ້ວພີ່ນ້ອງເນາະ ມື້ແລງນີ້ກໍໄດ້. ໂອ້ ທາງນັ້ນຍັງເກັບລາຍລະອຽດຢູ່. ເບິ່ງຂີ່ໃຫ້ປ້າລຸງເບິ່ງກັນ. ໂອ້ ໂທ້ ງານຊັ້ນສູງເນາະ ຂຶ້ນຜູ້ດຽວເລີຍ. ເຮັດບໍ່ອອກແລ້ວບາດນີ້ ອອກບໍ່ໄດ້ແລ້ວບາດນີ້ ເຂົ້າໄດ້ອອກບໍ່ໄດ້ແລ້ວຄັນນີ້. ທ້າຍເບົາເດ້ພີ່ນ້ອງເດ້ ຕ້ອງຂຶ້ນຍ້ອນໄດ໋ນີ້ເນາະ. ເອົາເລີຍ ເອົາເລີຍ ເຮັດວຽກບາດນີ້. ຮຽບຮ້ອຍ ຕ້ອງຂຶ້ນຂະຍົມໄປໜ້ອຍນະ ຕ້ອງຂຶ້ນຍ້ອນແດ່ໜ້ອຍນະ. ສູດເພິ່ນແນວນີ້ເດ້ລົດອັນນີ້ ຍູນວະ ແມ່ນ ຕ້ອງຂຶ້ນໂຍມໄດ້ນະ. ສູດເພິ່ນແນວນີ້ເດ້ລົດນີ້ພີ່ນ້ອງເນາະ. ຖ້າວ່າທ້າຍບໍ່ໜັກນີ້ມັນ ອຶບ ພໍບໍ່ ຄົນດຽວພໍບໍ່? ລອງເບິ່ງເອົາ ອຶບ ອຶບ ອີກ ໂອ້ ອີກ ໂອ້ ລົດເບົາບໍ່ໄດ້ເດ້ພີ່ນ້ອງເນາະ ຕ້ອງຂະຍົມຢ່າງດຽວ. ສາຍຈວດອີ່ຫຼີ ເພິ່ນຄົນຂັບໂຊເຟີເພິ່ນນີ້ກໍໄດ້. ເນາະ ເອົາເນາະ ທາງທີມຊ່າງເພິ່ນກໍເລັ່ງມືໃຫ້ເຕັມທີ່ອີ່ຫຼີນີ້ເນາະ. ຄ່ຳມືດກໍບໍ່ເມືອນະ ຕ້ອງເອົາໃຫ້ງານແບບຕາມແບບວ່າທີ່ກຳນົດໄວ້ຂອງເພິ່ນເອງແຫຼະພີ່ນ້ອງເນາະ. ທາງທີມງານເຮົາກໍບໍ່ໄດ້ເລັ່ງລີບໃຫ້ເພິ່ນຂະໜາດນີ້ດອກພີ່ນ້ອງເນາະ ແຕ່ເພິ່ນກໍເລັ່ງລີບເອງເພິ່ນ. ເບິ່ງ ພາລຸງຂຶ້ນໄປເບິ່ງປັດຈຸບັນ ສະໄລຕົກລົງນີ້ເອງ. ໂອ້ໂຫ ນີ້ ສອງຄົນເດີພີ່ນ້ອງເດີ ຢູ່ເທິງຫຼັງຄາເດີ. ໂອ້ໂຫ ເນາະ ຢູ່ທິວທັດ ຢູ່ຫຼັງຄາເພິ່ນແຮງຄັກ. ສັງກະສີນີ້ຊະນິດໜາເລີຍນີ້ເນາະ ດູຊິງ. ເອົາ ໃຫ້ພາບມຸມສູງບັນຍາຍເອງພີ່ນ້ອງນະ. ຮ້ອນອົບເອົ້າເດີມື້ນີ້ເດີ. ເອົາ ອີກ ອົດເອົາ ອົດໃຈລໍອີກຈັກໜ່ອຍພີ່ນ້ອງເນາະ ກໍຊິເຫັນພາບທີ່ແບບວ່າສົມບູນແບບເພີເຟັກ 100% ແລ້ວແຫຼະເນາະ. ເອົາ ຢູ່ເຫິງຂ້ອຍກໍຢ້ານຄືກັນ. ອຶບ ອຶບ ໂອ້ ຮ້ອນເອົ້າອີ່ຫຼີພີ່ນ້ອງເນາະ ມື້ນີ້ຝົນຊິຕົກ. ໄປ ມາເບິ່ງທາງ ຮຶບ ທາງບົນຍິງ ທາງລ່າງປະສົມ ພີ່ນ້ອງເນາະ. ງານດ່ວນອີ່ຫຼີນີ້. ເປັນມື້ທີຫົກບໍ່ອ້າຍນີ້? ເຈົ້າ. ໂອ້ ຫົກມື້ພີ່ນ້ອງເນາະ ອາທິດໜຶ່ງນີ້ກະປະມານ60%ເລີຍເດ້. ເຫຼືອສາບບາດນີ້ ສາບ ບໍ່ໄດ້ຕິດຝາເດ້ນ້ອຍເນາະ. ບໍ່ໄດ້. ມີແຕ່ສາບ ແລ້ວກະສີ ສີນີ້ຍັງບໍ່ໄດ້ຢູ່ໃນຂະບວນການເພິ່ນພີ່ນ້ອງເນາະ ຍັງບໍ່ໄດ້ຢູ່ໃນການຕົກລົງເນາະ. ຢູ່ແນວໃດກໍເບິ່ງກັນເພີ່ມເຕີມອີກເນາະ. ບໍ່ຕຽງເພິ່ນໄປຊື້ສາຍຢາງມາໃຫ້ບໍ່ອ້າຍນີ້? ໂອ້ ເນາະ ໄວຈວດຈາດອີ່ຫຼີ. ບໍ່ໄດ້ເດ້ ບໍ່ຕຽງເພິ່ນຕ້ອງໄວແທ້ເນາະ. ຮຶບ ປະສົມໂຕນີ້ແລ້ວ ໝ່ານ້ຳໄວ້ ແລ້ວເພິ່ນກໍຊິມາສັບໂຕນີ້ ແລ້ວກໍເທເລີຍບາດນີ້ເນາະ. ພີ່ນ້ອງເນາະ ທາງເຮົາກໍຊິຂໍໂຕລ່ຳລາກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າເດີພີ່ນ້ອງເດີເນາະ. ຄ່ຳມາກໍໄດ້ຍິນແຕ່ສຽງຈັກກະຈັ່ນເລໄລເນາະ ແມງຕະໂອດວ່າຊັ້ນຊະເນາະ ແມງກະເລເນາະ ທາງລຸງເພິ່ນວ່າແມງກະເລເນາະ. ເອົາ ແນມຂຶ້ນພູໜ່ວຍນີ້ ປ້າລຸງຄິດວ່າຈັ່ງໃດແດ່ພີ່ນ້ອງເນາະ ຄອມເມັນກັນເຂົ້າມາເດີເນາະ. ແບບມີແນວຢາກໃຫ້ຈົດຈ້ອງ ຢາກແນມ ຢາກສັງເກດ ຢາກຮູ້ ຢາກເຫັນນະພີ່ນ້ອງເນາະ ທາງບ່າວເຜິ້ງກໍໄດ້ເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍໂຕລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ທາງບ່າວເຜິ້ງຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເນາະ.